ບັນຍາກາດສົດໆ ສົດໆ ຢູ່ທີ່ວັດບ້ານນາຕາກ ໝູ່ບ້ານຂອງຍາຍວິໄລມັກມ່ວນ. ເພິ່ນກຳລັງຫ້າງຫາດາແຕ່ງ ຫ້າງຫາກະກຽມ ຫຍິບຕົ້ນ ຫຍິບບ້າງ ຫຍິບວັນ ຢູ່ທີ່ວັດບ້ານນາຕາກ ໝູ່ບ້ານຍາຍວິໄລມັກມ່ວນນີ້ເອງ. ເຖົ້າແກ່ເພິ່ນກະພາກັນມາຄັບຄາໜາແໜ້ນ. ເພື່ອນໆ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃກ້ຫຼືໄກ ຜູ້ທີ່ມີໃຈໃສ່ສັດທາທານ ກໍມາຮ່ວມກິນຮ່ວມທານ ມາຫ້າງຫາດາແຕ່ງຢູ່ທີ່ວັດບ້ານນາຕາກ ເມືອງໄຊຍະບູລີ ແຂວງໄຊຍະບູລີ. ຢູ່ຕາມເດີ່ນວັດ ຢູ່ຕາມເດີ່ນວັດກະມີພໍ່ແມ່ປະຊາຊົນ ມີພໍ່ແມ່ພີ່ນ້ອງມາຫ້າງຫາກະກຽມ ອອກແຮງງານລວມສາມັກຄີກັນມາກະກຽມງານບຸນ ພາດເຂົ້າເປືອກເຂົ້າສານ. ປີນີ້ຢູ່ທີ່ວັດໝູ່ບ້ານນາຕາກ ໝູ່ບ້ານຂອງຍາຍວິໄລມັກມ່ວນ ກັບພໍ່ແມ່ປະຊາຊົນອອກຕົນຍາດໂຍມພາຍໃນບ້ານ ຫ້າງຫາກະກຽມຕົບແຕ່ງວັດວາອາຮາມງາມ ງາມສວຍສົດງົດງາມທີ່ສຸດເລີຍ. ພໍ່ແມ່ພີ່ນ້ອງຈະຢູ່ໃກ້ຫຼືໄກ ມາຮ່ວມໂມທະນາທານ ມາອະນຸໂມທະນາບຸນຢູ່ທີ່ວັດໝູ່ບ້ານ. ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ເປັນມື້ກະກຽມ ເປັນມື້ກະກຽມຫ້າງຫາດາແຕ່ງ ຊິເຮັດບຸນບ້ານນາຕາກ. ບຸນຫຍັງນໍ ແມ່ຍ່າ? ສະບາຍດີເພິ່ນເດ້. ທັກທາຍສະບາຍດີເພິ່ນກ່ອນ. ສະບາຍດີ. ບຸນກອງເຂົ້າ ເປືອກເຂົ້າສານ. ສອງມື້ສອງຄືນ. ແມ່ຍ່ານີ້ເພິ່ນກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຝາກຝັງແດ່ເດີເພື່ອນໆ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃກ້ຫຼືໄກ ຜູ້ທີ່ວ່າມີໃຈໃສ່ສັດທາທານກະເຊີນຊວນ ຂໍເຊີນຊວນພໍ່ແມ່ພີ່ນ້ອງເພື່ອນໆ ຍາດໃກ້ຊິດມິດສະຫາຍ ຫຼາຍຜູ້ຫຼາຍຄົນເດີ ບໍ່ວ່າຈະເປັນຢູ່ໃນບ້ານນາຕາກ ຫຼືບ້ານອື່ນໆ ແລ້ວກະພາຍໃນແຂວງໄຊຍະບູລີ ເມືອງໄຊຍະບູລີ ແລ້ວກະທົ່ວປະເທດນຳເດີ. ມື້ນີ້ຈະເປັນມື້ວັນທີ 22 ມື້ເພິ່ນຫ້າງຫາດາແຕ່ງ. ມື້ອື່ນເປັນມື້ໂຮມ ວັນທີ 23 ແລ້ວເປັນມື້ໂຮມ ເປັນມື້ທີໜຶ່ງ ທີໜຶ່ງຂອງງານບຸນເນາະ. ແລ້ວປີນີ້ຫັ້ນ ເພື່ອນໆ ວ່າປີນີ້ເພິ່ນຈະບໍ່ເຮັດຄືທຸກປີເນາະ ກະຈະມີອັນໃດແດ່ເນາະ ແລ້ວຍາຍວິໄລມັກມ່ວນຈະພາໄປເບິ່ງໄປຊົມເນາະ ຕິດຕາມໄປເບິ່ງໄປຊົມກັນໄດ້ເລີຍ. ມື້ນີ້ເປັນວັນທີ 22 ແຮມ 9 ຄ່ຳ ເດືອນ 4 ລາວ ປີ 2025 ເປັນມື້ຫ້າງຫາດາແຕ່ງ ຫ້າງຫາກະກຽມງານບຸນປະເພນີ ເຮັດແປກກວ່າທຸກປີແດ່ເດີພີ່ນ້ອງເດີ. ເພາະວ່າປີນີ້ຫັ້ນ ບຸນທາດເຂົ້າເປືອກເຂົ້າສານ ເພິ່ນຈະມີຕັ້ງກອງອັດຖະທານຫາດວງວິນຍານຜູ້ທີ່ລ່ວງລັບໄປແລ້ວ ບໍ່ວ່າຈະເປັນຍາດຕິໂກໂຫຕິກາ ບໍ່ວ່າຈະເປັນພໍ່ແມ່ລູກເຕົ້າລູກຫຼານເຫຼັ້ນລ້ອນໄປເນາະ. ກອງອັດຖະທານກອງທີໜຶ່ງຫັ້ນຈະບໍ່ແມ່ນເທື່ອພີ່ນ້ອງ ກອງທີສອງຫັ້ນຈະເປັນກອງອັດຖະທານຈາກສັດທາເອື້ອຍຂອງຍາຍວິໄລມັກມ່ວນ. ສະບາຍດີເພິ່ນເດ້. ມື້ນີ້ເປັນມື້ວັນທີ 22 ອັນທາງໝູ່ບ້ານນາຕາກ ໝູ່ບ້ານຍາຍວິໄລມັກມ່ວນ ຫ້າງຫາກະກຽມເຮັດບຸນທາດເຂົ້າເປືອກເຂົ້າສານ ແລ້ວມື້ອື່ນຈະເປັນມື້ໂຮມ ວັນທີ 23 ຈະເປັນມື້ໂຮມເນາະ. ແລ້ວມື້ນີ້ເອື້ອຍເພິ່ນນີ້ ເພິ່ນຕັ້ງ ເພິ່ນມີໃຈໃສ່ສັດທາທານ ເພິ່ນເຮັດກອງອັດຖະກອງໜຶ່ງ ເພື່ອວ່າຊິອຸທິດບຸນກຸສົນໄປໃຫ້ພໍ່ກັບແມ່ຂອງອັນ ພໍ່ກັບແມ່ຍາຍວິໄລມັກມ່ວນກັບເອື້ອຍຄົນນີ້ນີ້ແຫຼະ ຜູ້ທີ່ເພິ່ນລ່ວງລັບໄປຫຼາຍປີແລ້ວ. ເພາະວ່າທຸກປີເນາະ ງານບຸນຢູ່ທີ່ວັດຈະບໍ່ມີແນວນີ້ຈັກເທື່ອ. ປີນີ້ແລ້ວເພິ່ນກໍເລີຍວ່າມີຕັ້ງກອງອັດຖະ ອັດຖະຕາມສັດທາທານເນາະ. ຄັນວ່າຜູ້ໃດຢາກມາຕັ້ງກອງອັດຖະ ຢາກກິນຢາກທານ ກໍມາຮ່ວມບຸນຮ່ວມທານ ມາອະນຸໂມທະນາທານນຳຍາຍວິໄລມັກມ່ວນ ນຳເອື້ອຍຂອງຍາຍວິໄລມັກມ່ວນນີ້ແດ່ເດີ. ພໍ່ແມ່ພີ່ນ້ອງ ຄັນຖ້າວ່າ ບໍ່ວ່າຈະເປັນບ້ານໃກ້ຫຼືບ້ານໄກ ບ້ານໝໍ້ ກະຄັນໄດ້ມາມ່ວນມາຊື່ນ ຄັນໄດ້ມາບຸນມາງານບ້ານນາຕາກນີ້ແລ້ວ ວັດບ້ານນາຕາກແລ້ວ ກະຂໍໃຫ້ເພື່ອນໆ ພໍ່ແມ່ພີ່ນ້ອງທີ່ມີໃຈໃສ່ສັດທາທານ ມາຮ່ວມອະນຸໂມທະນາທານ ທຳບຸນທຳທານນຳເອື້ອຍຂອງຍາຍວິໄລມັກມ່ວນແດ່ເດີ. ອັນກອງອັດຖະທານຫາດວງວິນຍານພໍ່ກັບແມ່ຫັ້ນຈະຕັ້ງຢູ່ທາງເໜືອເນາະ ທາງເໜືອ ຫົວຂັ້ນໄດທາງເໜືອ ແຕ່ວ່າກອງທີໜຶ່ງຫັ້ນຈະບໍ່ແມ່ນ ຈະເປັນກອງທີສອງເນາະ. ມາເທົ່ານີ້ ຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມ ຊ່ອງຢູທູບ ແລ້ວກະທາງເພຈແມ່ໃຫຍ່ວິໄລໝາກມ່ວນນີ້ເດີ ມາຮ່ວມກິນຮ່ວມທານ ມາອະນຸໂມທະນາບຸນນຳ. ລົງຄລິບນີ້ໄວ້ພຽງສ່ຳນີ້ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.